ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນຄ່ຳຂອງວັນເສົາ ວັນທີ 31 ມັງກອນ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ຜົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ ແລະ ລ່າມພາສາມື ເຊັງຢ່າງ ເຢຢ່າງ. ທຳອິດນີ້ພວກເຮົາມາເລີ່ມທີ່ແຂວງຫຼວງພະບາງ ໄດ້ຖະແຫຼງຂ່າວ ແລະ ປະກາດລາຍຊື່ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຫຼວງພະບາງຊຸດທີ 5. ໃນວັນທີ 28 ມັງກອນ 2026, ທ່ານ ສີວອນ ວົງຄຳຈັນ ຄະນະປະຈຳເລຂາທິການສະພາປະຊາຊົນແຂວງຫຼວງພະບາງ ໄດ້ຖະແຫຼງຂ່າວປະກາດລາຍຊື່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ຕໍ່ສື່ມວນຊົນວ່າ ຜ່ານການຄົ້ນຄວ້າພິຈາລະນາ ແລະ ຕົກລົງເຫັນດີຂອງກອງປະຊຸມຄະນະກຳມະການເລືອກຕັ້ງຂັ້ນແຂວງ, ຄະນະກຳມະການເລືອກຕັ້ງຂັ້ນແຂວງໄດ້ອອກປະກາດແຈ້ງການກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຫຼວງພະບາງຊຸດທີ 5 ມີຈຳນວນທັງໝົດ 84 ທ່ານ, ຍິງ 20 ທ່ານ, ເປັນຜູ້ສະໝັກຈາກແຂວງ 24 ທ່ານ, ຍິງຫົກທ່ານ, ຜູ້ສະໝັກຈາກນະຄອນ, ເມືອງ ມີຈຳນວນ 60 ທ່ານ, ຍິງ 14 ທ່ານ, ສະມາຊິກສະພາປະຊາຊົນແຂວງຊຸດທີ 4 ສືບຕໍ່ສະໝັກເຈັດທ່ານ, ຍິງສອງທ່ານ, ຜູ້ສະໝັກຈາກລັດວິສາຫະກິດຈຳນວນໜຶ່ງທ່ານ, ໃນນັ້ນເລືອກເອົາ 60 ທ່ານ. ສຳລັບຜູ້ສະໝັກແຕ່ລະເຂດເລືອກຕັ້ງມີທັງໝົດເຈັດທ່ານ, ເລືອກເອົາຫ້າທ່ານ. ສະເພາະເຂດເລືອກຕັ້ງນະຄອນຫຼວງພະບາງ ມີຜູ້ຮັບສະໝັກເລືອກຕັ້ງທັງໝົດເຈັດທ່ານ, ປະກອບມີດັ່ງນີ້. ໜຶ່ງ ທ່ານ ສາຍພອນ ຈັນທຸມມາ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນ. ສອງ ທ່ານ ປະລິນຍາເອກ ສົມໃຈ ຢາທໍ່ຕູ້ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ. ສາມ ທ່ານນາງ ສຸທາ ທອງສະໝຸດ ກຳມະການພັກນະຄອນ, ຫົວໜ້າຄະນະໂຄສະນາອົບຮົມນະຄອນ. ສີ່ ທ່ານນາງ ສົມໝາຍ ວິນາກອນ ຮອງປະທານອົງການກວດກາພັກລັດແຂວງ. ຫ້າ ທ່ານ ຄຳໃສ ຫຼ້າອິນແກ້ວ ກຳມະການພັກນະຄອນ, ຫົວໜ້າຫ້ອງການຍຸຕິທຳນະຄອນ. ຫົກ ທ່ານນາງ ຈິດດາວອນ ພົມມະຍາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລານະຄອນ. ເຈັດ ທ່ານ ເທລີ ແສງດາ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນ. ໂອກາດນີ້ ທ່ານ ສີວອນ ວົງຄຳຈັນ ໄດ້ຮຽກຮ້ອງໃຫ້ຜູ້ມີສິດປ່ອນບັດເລືອກຕັ້ງທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງພ້ອມກັນອອກໄປໃຊ້ສິດປະຊາທິປະໄຕຂອງຕົນ, ປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ຄົບຖ້ວນ, ທັງຮັບປະກັນເຮັດໃຫ້ບັດເລືອກຕັ້ງຄັ້ງນີ້ບັນລຸຜົນສຳເລັດຕາມຄາດໝາຍ. ປະທານກຳມາທິການຍຸຕິທຳ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ພົບປະສື່ມວນຊົນເພື່ອແລກປ່ຽນຖອດຖອນບົດຮຽນ, ໂດຍສະເພາະແມ່ນການກະກຽມໃຫ້ແກ່ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ທີ່ຈະມາເຖິງນີ້, ເພື່ອໃຫ້ຈຳນວນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ເປັນເພດຍິງໃຫ້ບັນລຸ 30 ສ່ວນຮ້ອຍຂຶ້ນໄປ. ໃນຕອນບ່າຍຂອງວັນທີ 28 ມັງກອນ 2026 ທີ່ສະພາແຫ່ງຊາດ, ທ່ານນາງ ທຸມມາລີ ວົງພະຈັນ ກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການຍຸຕິທຳສະພາແຫ່ງຊາດ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ໄດ້ພົບປະສື່ມວນຊົນເພື່ອຖອດຖອນບົດຮຽນ ແລະ ປຶກສາຫາລືຕໍ່ການໂຄສະນາການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ທີ່ຈະມາເຖິງ, ໂດຍສະເພາະແມ່ນບັນດາທ່ານສະມາຊິກສະພາແຫ່ງຊາດເພດຍິງ ທີ່ຈະລົງສະໝັກເລືອກຕັ້ງໃນຊຸດທີ 10 ນີ້, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງໂຄງປະກອບຂອງຜູ້ທີ່ຈະລົງສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ແມ່ຍິງລາວມີຈຳນວນກວມເຄິ່ງໜຶ່ງຂອງພົນລະເມືອງ, ເຊິ່ງໄດ້ຮ່ວມກັບເພດຊາຍໃນການຕໍ່ສູ້ ແລະ ເສຍສະຫຼະໃນພາລະກິດຕໍ່ສູ້ເພື່ອຄວາມເປັນເອກະລາດຂອງຊາດ, ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ແມ່ຍິງມີບົດບາດຢູ່ໃນທຸກຂົງເຂດວຽກງານ ທາງດ້ານການເມືອງ, ເສດຖະກິດ, ສັງຄົມ, ການປົກປັກຮັກສາສິ່ງແວດລ້ອມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຕ່າງປະເທດ, ການອະນຸລັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ. ແມ່ຍິງມີບົດບາດສຳຄັນຮ່ວມກັບຄອບຄົວໃນການພັດທະນາ, ເບິ່ງແຍງ, ລ້ຽງດູ, ສຶກສາອົບຮົມລູກຫຼານ ແລະ ສະມາຊິກຄອບຄົວໃຫ້ເປັນພົນລະເມືອງດີຂອງຊາດ. ສະນັ້ນ, ການພັດທະນາ, ການສົ່ງເສີມຄວາມສະເໝີພາບຍິງຊາຍ ແມ່ນຄວາມຈຳເປັນທີ່ຂາດບໍ່ໄດ້ຂອງການພັດທະນາປະເທດຊາດ, ເພື່ອໃຫ້ແມ່ຍິງສາມາດເຂົ້າຮ່ວມຢ່າງມີປະສິດທິພາບຢູ່ໃນທຸກຂົງເຂດວຽກງານ. ປີ 2025 ເປັນປີມ້ວນທ້າຍໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ກໍຄືແຜນການເຄື່ອນໄຫວວຽກງານ 5 ປີຂອງສະພາແຫ່ງຊາດຊຸດທີ 9 2021 ຫາ 2025. ສະນັ້ນ ເພື່ອກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ໃນການສືບຕໍ່ສູ້ຊົນໃຫ້ມີຈຳນວນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ເປັນເພດຍິງ ໃຫ້ບັນລຸ 30 ສ່ວນຮ້ອຍຂຶ້ນໄປ ຕາມຄາດໝາຍທີ່ວາງໄວ້ນັ້ນ, ທາງຄະນະສະມາຊິກສະພາແຫ່ງຊາດເພດຍິງຊຸດທີ 9 ຈຶ່ງໄດ້ດຳເນີນການຄົ້ນຄວ້າເພື່ອວິເຄາະກ່ຽວກັບການເປັນຕົວແທນຂອງເພດຍິງ ແລະ ຄວາມສະເໝີພາບຍິງຊາຍໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ສະມາຊິກສະພາແຫ່ງຊາດຊຸດທີ 9 ມີສະມາຊິກສະພາທັງໝົດ 164 ທ່ານ, ເພດຍິງ 36 ທ່ານ, ກວມເອົາ 21.95 ສ່ວນຮ້ອຍ. ສົມທຽບໃສ່ອັດຕາສ່ວນເພດຍິງທີ່ເປັນສະມາຊິກລັດຖະສະພາໃນທົ່ວໂລກ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືກຈັດອັນດັບຢູ່ 111 ໃນຈຳນວນ 183 ປະເທດໃນໂລກ. ສະນັ້ນ ເພື່ອເຮັດໃຫ້ບ້ານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງນີ້ ໃຫ້ໄດ້ ສສຊ ແລະ ສສຂ ເປັນເພດຍິງ ໃຫ້ບັນລຸ 30 ສ່ວນຮ້ອຍຂຶ້ນໄປ. ສະນັ້ນ ເພື່ອເຮັດໃຫ້ເລືອກຕັ້ງຊຸດນີ້ບັນລຸຜົນສຳເລັດຕາມຄາດໝາຍ, ບັນດາສື່ມວນຊົນມີບົດບາດສຳຄັນໃນການນຳສະເໜີ ແລະ ໂຄສະນາເຜີຍແຜ່ເຖິງຄວາມສຳຄັນຕໍ່ບັ້ນເລືອກຕັ້ງໃນຄັ້ງນີ້ ໃຫ້ຜູ້ມີສິດເລືອກຕັ້ງເຂົ້າໃຈຕໍ່ແນວທາງຂອງລັດ ໃຫ້ໄດ້ ສສຊ ສສຂ ເປັນເພດຍິງ ໃຫ້ບັນລຸ 30 ສ່ວນຮ້ອຍຂຶ້ນໄປ. ທ່ານຜູ້ຊົມທີ່ເຄົາລົບ, ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ດຳເນີນໄປຢ່າງຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນນັ້ນ, ທາງຄະນະກຳມະການເລືອກຕັ້ງຕ້ອງກຳແໜ້ນດ້ານເນື້ອໃນກົດໝາຍ ເພື່ອເຮັດໃຫ້ການເລືອກຕັ້ງສອດຄ່ອງກັບສະພາບຄວາມເປັນຈິງ. ຄະນະກຳມະການເລືອກຕັ້ງທຸກຂັ້ນຕ້ອງເອົາໃຈໃສ່ຄົ້ນຄວ້າ, ເຊື່ອມຊຶມ ແລະ ກຳແໜ້ນເນື້ອໃນສຳຄັນຕ່າງໆຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ທັງນີ້ກໍເພື່ອໃຫ້ມີຄວາມເປັນເອກະພາບສູງໃນການຈັດຕັ້ງປະຕິບັດຕົວຈິງຢູ່ແຕ່ລະທ້ອງຖິ່ນໃຫ້ມີປະສິດທິພາບ ແລະ ປະສິດທິຜົນ. ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ສະບັບປັບປຸງປີ 2024 ປະກອບມີ 11 ໝວດ, 56 ມາດຕາ. ໃນນັ້ນໄດ້ກຳນົດຢ່າງຈະແຈ້ງວ່າ ຄະນະພັກ, ຄະນະກຳມະການເລືອກຕັ້ງທຸກຂັ້ນ ຕ້ອງກຳແໜ້ນບາງເນື້ອໃນສຳຄັນຂອງບາງໝວດ, ບາງມາດຕາ ເປັນຕົ້ນ ການກຳນົດຈຳນວນສະມາຊິກສະພາແຫ່ງຊາດ ແລະ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາ ຕ້ອງຮັບປະກັນໃຫ້ຈຳນວນສະມາຊິກສະພາຕ້ອງມີເພດ, ເຜົ່າ, ໄວອາຍຸ, ຜູ້ເກົ່າ ແລະ ຜູ້ໃໝ່ ຈາກຫຼາຍສາຂາອາຊີບ ທັງພາກລັດ ແລະ ເອກະຊົນ. ຕົວແທນຂອງບັນດາຊັ້ນຄົນສະມາຊິກສະພາແຫ່ງຊາດໃນແຕ່ລະຊຸດ ບໍ່ໃຫ້ເກີນ 175 ຄົນ, ເຂດເລືອກຕັ້ງໜ້ອຍສຸດບໍ່ໃຫ້ຫຼຸດຫ້າຄົນ, ຫຼາຍສຸດບໍ່ໃຫ້ເກີນ 25 ຄົນ ແລະ ມີຜູ້ປະຈຳຢູ່ເຂດເລືອກຕັ້ງບໍ່ໃຫ້ຫຼຸດສາມຄົນ. ສ່ວນສະມາຊິກສະພາປະຊາຊົນນະຄອນຫຼວງ, ແຂວງ ກຳນົດຈຳນວນລວມທົ່ວນະຄອນຫຼວງ, ແຂວງ ໜ້ອຍສຸດບໍ່ໃຫ້ຫຼຸດ 25 ຄົນ, ຫຼາຍສຸດບໍ່ໃຫ້ເກີນ 75 ຄົນ ແລະ ມີຜູ້ປະຈຳຢູ່ເຂດເລືອກຕັ້ງຂັ້ນເມືອງບໍ່ໃຫ້ຫຼຸດສາມຄົນ. ຄະນະປະຈຳສະພາແຫ່ງຊາດ ເປັນຜູ້ກຳນົດຈຳນວນຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ໂດຍແມ່ນປະທານປະເທດເປັນຜູ້ອອກລັດຖະດຳລັດ ປະກາດຢ່າງເປັນທາງການຢ່າງຊ້າ 45 ວັນກ່ອນວັນເລືອກຕັ້ງ. ສຳລັບການກຳນົດເຂດເລືອກຕັ້ງ ແລະ ໜ່ວຍປ່ອນບັດເລືອກຕັ້ງ ໃຫ້ຖືເອົາບ້ານເປັນຫຼັກ. ບ້ານໃດມີຜູ້ມີສິດເລືອກຕັ້ງແຕ່ 500 ເຖິງ 1000 ຄົນ, ໃຫ້ຈັດຕັ້ງເປັນໜ່ວຍປ່ອນບັດເລືອກຕັ້ງໜຶ່ງ. ຖ້າຫາກຫຼາຍກວ່າ 1000 ຄົນຂຶ້ນໄປ, ໃຫ້ຈັດຕັ້ງເປັນຫຼາຍໜ່ວຍປ່ອນບັດເລືອກຕັ້ງ. ສ່ວນບ້ານທີ່ມີຈຳນວນຜູ້ມີສິດເລືອກຕັ້ງໜ້ອຍກວ່າ 500 ຄົນ ແລະ ບ້ານຢູ່ໃກ້ຄຽງກັນນັ້ນ, ມອບໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງເປັນຜູ້ພິຈາລະນາວ່າຈະເຕົ້າໂຮມເຂົ້າກັນ ຫຼື ຈະສ້າງເປັນໜ່ວຍປ່ອນບັດເລືອກຕັ້ງໜຶ່ງຕ່າງຫາກ, ໂດຍໃຫ້ອີງໃສ່ຈຸດພິເສດພູມສັນຖານຂອງແຕ່ລະທ້ອງຖິ່ນ. ໃນກໍລະນີບ້ານຢູ່ຫ່າງໄກສອກຫຼີກ, ການໄປມາມີຄວາມຫຍຸ້ງຍາກນັ້ນ, ອາດຈັດຕັ້ງເປັນໜ່ວຍປ່ອນບັດເລືອກຕັ້ງໜຶ່ງ ຫຼື ຈັດຕັ້ງເປັນໜ່ວຍຮັບຜິດຊອບຮີບບັດເຄື່ອນທີ່ ເພື່ອໄປຮັບເອົາບັດລົງຄະແນນສຽງຂອງຜູ້ມີສິດເລືອກຕັ້ງກໍໄດ້. ສ່ວນໜ່ວຍປ່ອນບັດເລືອກຕັ້ງສຳລັບພົນລະເມືອງລາວທີ່ພວມປະຕິບັດໜ້າທີ່ ແລະ ດຳລົງຊີວິດຢູ່ຕ່າງປະເທດນັ້ນ, ໃຫ້ຄະນະກຳມະການເລືອກຕັ້ງລະດັບຊາດເປັນຜູ້ກຳນົດ. ສະເພາະການກຳນົດໜ່ວຍປ່ອນບັດເລືອກຕັ້ງຢູ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນດາອົງການ, ກົມກອງຂອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ເປັນຜູ້ກຳນົດໜ່ວຍປ່ອນບັດເລືອກຕັ້ງຢູ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂອງຕົນ. ແລ້ວແຈ້ງເປັນລາຍລັກອັກສອນໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງ ທີ່ອົງການກົມກອງນັ້ນຕັ້ງຢູ່ ເພື່ອຮັບຮູ້ ແລະ ສັງລວມເຂົ້າບັນຊີລາຍຊື່ໃນຈຳນວນໜ່ວຍປ່ອນບັດເລືອກຕັ້ງຂອງເມືອງ, ນະຄອນນັ້ນ. ສຳລັບກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ, ຫາກມີຄວາມຈຳເປັນຈະຕັ້ງໜ່ວຍປ່ອນບັດເລືອກຕັ້ງສະເພາະນັ້ນ, ກໍໃຫ້ຫ້ອງວ່າການກະຊວງດັ່ງກ່າວເປັນຜູ້ກຳນົດ ແລ້ວແຈ້ງເປັນລາຍລັກອັກສອນໃຫ້ຄະນະກຳມະການເລືອກຕັ້ງຂັ້ນເມືອງ ບ່ອນກະຊວງນັ້ນຕັ້ງຢູ່ເພື່ອຮັບຮູ້. ກົມສື່ມວນຊົນ ຄະນະໂຄສະນາໂຮມສູນກາງພັກ ສືບຕໍ່ຈັດກິດຈະກຳຖາມຕອບກ່ຽວກັບ 3 ວັນປະຫວັດສາດ ໃຫ້ແກ່ຄູອາຈານ ແລະ ນັກສຶກສາໂຮງຮຽນສາທາລະນະສຸກແຂວງອຸດົມໄຊ. ກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ສືບຕໍ່ຈັດກິດຈະກຳຖາມຕອບກ່ຽວກັບ 3 ວັນປະຫວັດສາດ ເປັນຕົ້ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃນປີ 2025 ໃຫ້ບັນດາຄູອາຈານ ແລະ ນັກສຶກສາ ໂດຍການເຂົ້າຮ່ວມຂອງທ່ານນາງ ກອງບຸນ ສຸລິວົງ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ສຸກສາຄອນ ພູນທິລັດ ຮອງຜູ້ອຳນວຍການໂຮງຮຽນສາທາລະນະສຸກແຂວງອຸດົມໄຊ, ທ່ານ ລໍ ຂຸນລໍ ຮອງຫົວໜ້າຄະນະໂຄສະນາອົບຮົມແຂວງອຸດົມໄຊ ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານນາງ ກອງບຸນ ສຸລິວົງ ໄດ້ກ່າວວ່າ ການຈັດກິດຈະກຳຄັ້ງນີ້ ເພື່ອເປັນການທົບທວນຫວນຄືນມູນເຊື້ອແຫ່ງການນຳພາຕໍ່ສູ້ປົດປ່ອຍຊາດຢ່າງມີໄຊ ແລະ ຍິ່ງຢືນຢັນເຖິງໝາກຜົນຕົວຈິງທີ່ພັກປະຊາຊົນປະຕິວັດລາວຍາດມາໄດ້ຕະຫຼອດໄລຍະ 70 ປີ, ການປົກປັກຮັກສາ ແລະ ພັດທະນາປະເທດຊາດຕະຫຼອດ 50 ປີ ແລະ ຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ໃນໄລຍະການປະຕິວັດປົດປ່ອຍຊາດ ແລະ ໄລຍະປົກປັກຮັກສາ, ສ້າງສາພັດທະນາປະເທດຊາດ. ເພື່ອຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ການສະເຫຼີມສະຫຼອງ 3 ວັນປະຫວັດສາດໃນຂອບເຂດທົ່ວປະເທດ, ໂດຍຕິດພັນກັບຂະບວນການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ, ສາມາດເສີມຂະຫຍາຍບົດຮຽນຢ່າງມີປະສິດທິພາບ ແລະ ປະສິດທິຜົນສູງ, ເພື່ອສະຫຼຸບຕີລາຄາ ແລະ ປະເມີນຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃນຂອບເຂດທົ່ວປະເທດ, ເພື່ອຊອກໃຫ້ເຫັນຕົວແບບທີ່ດີເດັ່ນກ້າວໜ້າ, ບຸກຄົນ ແລະ ການຈັດຕັ້ງທີ່ໄດ້ປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ ແລະ ທາງວັດຖຸທຶນຮອນ ໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ລົງມາຄັ້ງນີ້ເຮົາຈະມາສ້າງກິດຈະກຳຖາມຕອບໃຫ້ແກ່ນັກສຶກສາຄົນໄວໜຸ່ມເນາະ ໃຫ້ຮູ້ເຖິງຄວາມປະຫວັດການເປັນມາ 3 ວັນປະຫວັດສາດຫັ້ນ ວ່າມີຄວາມປະຫວັດມາຈັ່ງໃດ ເພື່ອໃຫ້ສ້າງຄວາມຮູ້ພື້ນຖານໃຫ້ແກ່ຄົນລຸ້ນໃໝ່ໄດ້ຮັບຮູ້ ແລະ ກໍໃຫ້ເຂົາເຈົ້າລຳລຶກເຖິງຄຸນງາມຄວາມດີຂອງຜູ້ນຳທີ່ແສນເຄົາລົບຮັກຂອງເຮົາ ກໍຄືປະທານໄກສອນ ພົມວິຫານນັ້ນ ເພິ່ນໄດ້ຕໍ່ສູ້ໃຫ້ແກ່ປະຊາຊົນລາວແນວໃດ ເພື່ອວ່າປົດປ່ອຍປະເທດລາວຈາກພວກລ່າເມືອງຂຶ້ນຝຣັ່ງ ແລະ ສືບຕໍ່ສ້າງສາປະເທດລາວເຮົາຫັ້ນ ຈະເລີນກ້າວໜ້າຈົນຮອດປັດຈຸບັນນີ້. ນອກຈາກລົງມາໂຄສະນາໃຫ້ແກ່ 3 ວັນປະຫວັດສາດແລ້ວ, ເຮົາກໍຍັງມາອີກວຽກໜຶ່ງກໍຄືວຽກໂຄສະນາໃຫ້ແກ່ບ້ານເລືອກຕັ້ງສະມາຊິກສະພາແຫ່ງຊາດເນາະ ຊຸດທີ 10 ແລະ ສະມາຊິກຂັ້ນແຂວງຊຸດທີ 5 ເນາະ ທີ່ກຳລັງຈະເລີ່ມດຳເນີນການປ່ອນບັດພ້ອມກັນທົ່ວປະເທດ ວັນທີ 22 ກຸມພາ ໃນປີ 2026 ນີ້ເຈົ້າ. ກິດຈະກຳຄັ້ງນີ້ແມ່ນເປັນການໂຄສະນາເຜີຍແຜ່ຊ່ອງທາງໜຶ່ງໃນການໃຫ້ຄວາມຮູ້ໃຫ້ຄົນຮຸ່ນໃໝ່ເຫັນໄດ້ເຖິງມູນເຊື້ອການນຳພາທີ່ສະຫຼາດສ່ອງໃສ, ພິລະອາດຫານ, ລະອິດລະອ້ຽວ, ຫຍຸ້ງຍາກ, ທັງສ່ອງແສງເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະເວລາຕໍ່ສູ້ປົດປ່ອຍຊາດ, ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ຂ້າພະເຈົ້າກໍຮູ້ສຶກດີໃຈ ແລ້ວກໍຊິນຳເອົາບົດຮຽນ ແລ້ວກໍຄວາມຮູ້ໄປສຶກສາ ເພື່ອໃຫ້ເປັນຂໍ້ມູນການສຶກສາຂອງປະຫວັດສາດທີ່ສຳຄັນໃຫ້ແກ່ຂ້າພະເຈົ້າ ແລ້ວກໍໝູ່ເພື່ອນທີ່ເປັນນັກສຶກສານຳກັນ ເກີດດອກອອກຜົນໃຫ້ແກ່ນັກສຶກສາ. ເຈົ້າ ຂອບໃຈ. ພາຍໃນກິດຈະກຳຄັ້ງນີ້ໄດ້ມີການຖາມຕອບຄວາມຮູ້ຮອບຕົວກ່ຽວກັບ 3 ວັນປະຫວັດສາດ ເພື່ອແຈກຂອງລາງວັນໃຫ້ກັບນັກສຶກສາຕື່ມອີກ. ມາຕໍ່ທີ່ອົງການພຸດທະສາສະໜາສຳພັນລາວ ໄດ້ປາຖະກະຖາທຳ ເພື່ອເລົ່າເຖິງຄວາມສຳຄັນຂອງພະໄຕປິດົກລາວ ໃນຕອນຄ່ຳຂອງວັນທີ 29 ມັງກອນ 2026 ຢູ່ເດີ່ນພະທາດຫຼວງວຽງຈັນ, ໂດຍມີພະເຖລານຸເຖລະ ແລະ ຊາວພຸດເຂົ້າຮ່ວມຮັບຟັງ. ພະອາຈານມະຫາອຸດອນ ອະນຸດຕະໂລ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າຜູ້ຈັດທຳພະໄຕປິດົກລາວ ໄດ້ຂຶ້ນບັນລະຍາຍກ່ຽວກັບຄວາມເປັນມາຂອງພະໄຕປິດົກລາວວ່າ, ພະໄຕປິດົກແມ່ນຄັງພະທຳຄຳສອນອັນສູງສຸດແຫ່ງພະພຸດທະສາສະໜາ, ເປັນຫຼັກທາງວິໄນ, ເປັນຮາກຖານທາງຫຼັກຄຳສອນ ແລະ ເປັນຄັງປັນຍາທາງອະພິທຳ, ເຊິ່ງໄດ້ຮວບຮວມພະພຸດທະພາສິດ ແລະ ຄຳສອນອັນບໍລິສຸດຂອງສົມເດັດພະສຳມາສຳພຸດທະເຈົ້າໄວ້ຢ່າງຄົບຖ້ວນ. ສຳລັບຊາດລາວ, ພະໄຕປິດົກເປັນທັງຫຼັກໃນການທຳນຸບຳລຸງພຸດທະສາສະໜາ, ເປັນຮາກຖານຂອງຈະລິຍະທຳ ແລະ ຄຸນຄ່າທາງວັດທະນະທຳ ທີ່ໄດ້ຫຼໍ່ຫຼອມຈິດໃຈຂອງປະຊາຊົນລາວໃຫ້ດຳລົງຊີວິດຢູ່ໃນຫຼັກຄວາມດີງາມ, ຄວາມສຸພາບ, ຄວາມເມດຕາກະລຸນາ ແລະ ຄວາມສາມັກຄີ. ເຊິ່ງງານໄດ້ເລີ່ມມາແຕ່ວັນທີ 26 ມັງກອນ ແລະ ໃນວັນທີ 30 ມັງກອນ ເປັນພິທີສຳຄັນທາງພຸດທະສາສະໜາ ເຊັ່ນ ພິທີຫົດສົງເຖລາພິເສກ, ພິທີຍົກຍອດຊໍຟ້າ ແລະ ການສູດປະລິດຕະມົງຄຸນ, ພ້ອມທັງການຟັງປາຖະກະຖາທຳວ່າດ້ວຍຄຸນຄ່າ ແລະ ຄວາມສຳຄັນຂອງພະໄຕປິດົກລາວ ແລະ ໃນວັນທີ 31 ມັງກອນ 2026 ຈະເປັນການປະກອບພິທີສົ່ງທ້າຍ ເປັນມື້ສຸດທ້າຍຂອງງານ ດ້ວຍພິທີຕັກບາດ ຖວາຍສັງຄະທານ ເພື່ອຄວາມເປັນສິລິມົງຄຸນ, ຖືເປັນການສິ້ນສຸດງານຢ່າງສົມບູນ. ງານຄັ້ງນີ້ເປັນການສະແດງອອກເຖິງການນ້ອມຮັບ, ການທຳນຸຖະໜອມ ແລະ ການສືບສານພະທຳຄຳສອນໃຫ້ດຳລົງຄົງຢູ່ກັບຊາດ ແລະ ສັງຄົມລາວຢ່າງໝັ້ນຄົງ ແລະ ຍືນຍົງ. ທ່ານຜູ້ຊົມ, ຫ້ອງຂາຍລົດ BYD ທີ່ໃຫຍ່ທີ່ສຸດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປີດໂຕຢ່າງເປັນທາງການ ໂດຍການຮ່ວມມືລະຫວ່າງລາວ-ຈີນ ໃນຂົງເຂດຍານພາຫະນະພະລັງງານໃໝ່. ພິທີເປີດໂຕໂຊຣູມ Harmony iCar BYD 4S Store ຢູ່ນະຄອນຫຼວງວຽງຈັນ ໄດ້ມີຂຶ້ນຕອນແລງວັນທີ 28 ມັງກອນ 2026 ນີ້ ໂດຍມີທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍບັນດາຜູ້ຕາງໜ້າຈາກກະຊວງການເງິນ, ກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ຫຼິວ ເຊຍຫຼຽງ ຜູ້ຈັດການທົ່ວໄປຝ່າຍຂາຍລົດຍົນປະຈຳພາກພື້ນອາຊີປາຊີຟິກຂອງ BYD, ທ່ານ ເຢ ເຊິງຫຸ້ຍ ຜູ້ຈັດການທົ່ວໄປ BYD ປະຈຳ ສປປ ລາວ, ທ່ານນາງ ຫຼີ ປິນ ຜູ້ອຳນວຍການສູນປະຕິບັດການຝ່າຍຂາຍລົດຍົນປະຈຳພາກພື້ນອາຊີປາຊີຟິກຂອງ BYD, ທ່ານ ສຸກສະໝອນ ສີຫະເທບ ປະທານກຸ່ມບໍລິສັດມະນີນົນ ພ້ອມດ້ວຍບັນດາແຂກຜູ້ມີກຽດຈາກວົງການທຸລະກິດ, ຄູ່ຮ່ວມການຄ້າເຂົ້າຮ່ວມ. 在这里迎来了比亚迪在老挝最大的经销商门店。我想这个门店的落成，既是对老挝消费者朋友们的一种回馈，感谢过去多年来新老车主对比亚迪的支持。同时，今天门店的落成， ທ່ານ ຫຼິວ ເຊຍຫຼຽງ ຜູ້ຈັດການທົ່ວໄປຝ່າຍຂາຍລົດຍົນປະຈຳພາກພື້ນອາຊີປາຊີຟິກຂອງ BYD ໃຫ້ຮູ້ວ່າ ການເປີດໂຊຣູມແຫ່ງໃໝ່ຈຸດນີ້ ເປັນໂຊຣູມ BYD ມາດຕະຖານ 4S ເປັນການເປີດຫ້ອງການຂາຍທີສາມທີ່ໃຫຍ່ທີ່ສຸດໃນລາວ. ການສ້າງຕັ້ງໂຊຣູມແຫ່ງນີ້ ແມ່ນເພື່ອເປັນການຕອບແທນລູກຄ້າຄົນລາວທີ່ໃຫ້ການສະໜັບສະໜູນ BYD ຕະຫຼອດຫຼາຍປີທີ່ຜ່ານມາ. ພວກເຮົາຕັ້ງໃຈນຳເອົາລົດຮຸ່ນໃໝ່ ແລະ ຜະລິດຕະພັນ ພວກເຮົາຕັ້ງໃຈທີ່ຈະນຳເອົາລົດຮຸ່ນໃໝ່ໆ ແລະ ຜະລິດຕະພັນທີ່ມີຄຸນນະພາບເຂົ້າມາບໍລິການໃຫ້ດີທີ່ສຸດ, ໂດຍສະເພາະລົດໄຟຟ້າ, ເພາະລາວເປັນປະເທດທີ່ມີຊັບພະຍາກອນໄຟຟ້າຫຼາຍ. ດັ່ງນັ້ນ, ລົດໄຟຟ້າຈຶ່ງຕອບສະໜອງຄວາມຕ້ອງການໃນການຊົມໃຊ້ຫຼາຍທີ່ສຸດໃນປັດຈຸບັນ. ພ້ອມກັນນັ້ນ, ລັດຖະບານລາວມີນະໂຍບາຍທີ່ດີຫຼາຍໃນການສົ່ງເສີມລົດໄຟຟ້າ EV ເຊັ່ນ ການຜ່ອນຜັນພາສີຂາເຂົ້າ. ສິ່ງນີ້ເຮັດໃຫ້ພວກເຮົາໝັ້ນໃຈທີ່ຈະນຳເຂົ້າຍານພາຫະນະພະລັງໃໝ່ເຂົ້າມາຫຼາຍຂຶ້ນ. ພວກເຮົາຂໍໃຫ້ຄຳໝັ້ນສັນຍາວ່າ ຍັງຈະສືບຕໍ່ນຳເອົາເຕັກໂນໂລຊີທີ່ທັນສະໄໝ ແລະ ການບໍລິການທີ່ອົບອຸ່ນມາໃຫ້ລູກຄ້າຊາວລາວຕະຫຼອດໄປ. ພ້ອມນີ້, ທ່ານຍັງໄດ້ຂໍຝາກຄຳໝັ້ນສັນຍາວ່າ ຈະນຳເຂົ້າມາຫຼາຍໆລຸ້ນມາໃຫ້ລູກຄ້າເລືອກຕາມຄວາມຕ້ອງການ ແລະ ຍິນດີຕ້ອນຮັບທຸກທ່ານເຂົ້າມາສຳຜັດກັບການບໍລິການ ແລະ ເຕັກນິກທີ່ທັນສະໄໝຂອງ BYD. ແລະ ໃນອະນາຄົດມີແຜນຈະນຳເອົາລົດລຸ້ນໃໝ່ໆທີ່ມີຄວາມຫຼາກຫຼາຍເຂົ້າມາຕື່ມອີກ. ສະມາຄົມທຸລະກິດເຄື່ອງເຢັນໄດ້ຈັດກອງປະຊຸມໃຫຍ່ຄັ້ງທີ 2 ເນາະ ເພື່ອເປັນການສະຫຼຸບຄືນການເຄື່ອນໄຫວໃນ 5 ປີທີ່ຜ່ານມາ ແລະ ວາງທິດທາງແຜນການໃນ 5 ປີຕໍ່ໜ້າ, ພ້ອມກັບເລືອກເອົາປະທານສະມາຄົມສະໄໝທີ 2. ກອງປະຊຸມໄດ້ຈັດຂຶ້ນວັນທີ 30 ມັງກອນ 2026 ຢູ່ວິທະຍາໄລເຕັກນິກປາກປາສັກ ໂດຍການເຂົ້າຮ່ວມຂອງທ່ານ ອາລຸນ ໄຊຍະວົງ ຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ໂພໄຊ ບຸນລົມ ຜູ້ອຳນວຍການວິທະຍາໄລເຕັກນິກປາກປາສັກ ພ້ອມດ້ວຍຄະນະບໍລິຫານ ແລະ ສະມາຊິກຂອງສະມາຄົມທຸລະກິດເຄື່ອງເຢັນ, ທ່ານ ເຂັມພອນ ຈັນທະວອນ ປະທານສະມາຄົມທຸລະກິດເຄື່ອງເຢັນຜູ້ເກົ່າ ໄດ້ລາຍງານການຈັດຕັ້ງການເຄື່ອນໄຫວຂອງສະມາຄົມໃນໄລຍະຜ່ານມາວ່າ ສະມາຄົມທຸລະກິດເຄື່ອງເຢັນໄດ້ສ້າງຜົນງານຫຼາຍດ້ານ ເປັນຕົ້ນໄດ້ສ້າງກົດລະບຽບ ແລະ ຄູ່ມືໃນການບໍລິການຂອງສະມາຄົມ, ໄດ້ຊຸກຍູ້ປຸກລະດົມໃຫ້ບັນດາບໍລິສັດ ແລະ ຫ້າງຮ້ານຕ່າງໆ ເຂົ້າຢູ່ໃນສະມາຄົມ ເພື່ອທຳການຄ້າຂາຍ ແລະ ເສຍພາສີໃຫ້ຖືກຕ້ອງຕາມກົດໝາຍ, ໄດ້ສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ວິທະຍາໄລຕ່າງໆ ລົງໄປຝຶກການນຳໃຊ້ນ້ຳຢາໂຕໃໝ່ທີ່ບໍ່ທຳລາຍຊັ້ນໂອໂຊນ ແລະ ເຕັກໂນໂລຊີໃໝ່ໆ ໃນການຕິດຕັ້ງເຄື່ອງປັບອາກາດຂະໜາດນ້ອຍ ແລະ ຂະໜາດໃຫຍ່ໃນທົ່ວປະເທດ. ສະເພາະໃນ 5 ປີຜ່ານມາ, ສະມາຄົມພວກເຮົາໄດ້ໄປຝຶກຊ່າງໄປແລ້ວ 15 ຄັ້ງ, ມີເຈັດແຂວງ, ມີຊ່າງເຂົ້າຮ່ວມທົ່ວປະເທດປະມານ 400 ກວ່າຄົນ ແລະ ຍັງໄດ້ສົ່ງຊ່າງຈຳນວນຫ້າຄົນໄປຝຶກຢູ່ຕ່າງປະເທດ. ນອກນັ້ນ, ຄະນະສະມາຄົມຍັງໄດ້ຂໍເຄື່ອງມືສຳລັບໄວ້ຝຶກນາຍຊ່າງຈາກອົງການສະຫະປະຊາຊາດເພື່ອສິ່ງແວດລ້ອມຈຳນວນ 30 ຊຸດ ເພື່ອປະໄວ້ໃຫ້ຄະນະຊຸດໃໝ່ໄປເບີກ ແລະ ນຳໃຊ້ຕໍ່ໄປ. ພ້ອມນັ້ນ, ສະມາຄົມຍັງໄດ້ຂໍທຶນຊື້ເຄື່ອງມືໃຫ້ນາຍຊ່າງຈຳນວນ 100 ຊຸດ ໃຫ້ 100 ຮ້ານທີ່ສັງກັດໃນສະມາຄົມ, ຊຶ່ງເປັນເຄື່ອງມືທີ່ນຳໃຊ້ກັບຢາໂຕໃໝ່ທີ່ບໍ່ທຳລາຍຊັ້ນໂອໂຊນ, ເປັນມິດກັບສິ່ງແວດລ້ອມສີຂຽວ. ໃນກອງປະຊຸມຄັ້ງນີ້ຍັງໄດ້ມີການປ່ອນບັດຄັດເລືອກເອົາປະທານສະມາຄົມສະໄໝທີ 2 ເຊິ່ງມີຜູ້ສະໝັກທັງໝົດ 15 ທ່ານ, ເລືອກເອົາຄະນະບໍລິຫານງານສະມາຄົມເກົ້າທ່ານ, ເລືອກເອົາປະທານໜຶ່ງທ່ານ ແລະ ຮອງປະທານສີ່ທ່ານ. ກອງປະຊຸມໄດ້ເປັນເອກະສັນເລືອກເອົາທ່ານ ດາວເພັດ ທິບພະວົງ ເປັນປະທານສະມາຄົມທຸລະກິດເຄື່ອງເຢັນສະໄໝທີ 2 ເພື່ອຊີ້ນຳນຳພາໃນການເຄື່ອນໄຫວຂອງສະມາຄົມໃນໄລຍະໃໝ່. ຄະນະພົວພັນຕ່າງປະເທດສູນກາງພັກສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນຕອນເຊົ້າຂອງວັນທີ 30 ມັງກອນ 2026, ຄະນະພົວພັນຕ່າງປະເທດສູນກາງພັກໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຂອງຕົນປະຈຳປີ 2025 ໂດຍການເປັນປະທານຂອງສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ໃນກອງປະຊຸມໄດ້ຮັບຟັງການສະຫຼຸບຕີລາຄາຄືນການປະຕິບັດວຽກງານຂອງຄະນະພົວພັນຕ່າງປະເທດສູນກາງພັກໃນໄລຍະ 1 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນງານທີ່ຍາດມາໄດ້, ບາງດ້ານທີ່ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ທິດທາງແຜນການ ແລະ ຄາດໝາຍສູ້ຊົນສຳລັບປີ 2026. ໃນໂອກາດນີ້, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ໃຫ້ກຽດໂອ້ລົມ ແລະ ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດ ແລະ ຜົນງານທີ່ພະນັກງານຄະນະພົວພັນຕ່າງປະເທດສູນກາງພັກຍາດມາໄດ້ຕະຫຼອດໄລຍະ 1 ປີຜ່ານມາ, ໂດຍສະເພາະການປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານຂອງເຫດການສຳຄັນຂອງຊາດ, ເປັນຕົ້ນແມ່ນການສະເຫຼີມສະຫຼອງສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມດຽວກັນນີ້ຍັງໄດ້ເປັນເຈົ້າການໃນການຄົ້ນຄວ້າສະເໜີຂັ້ນເທິງພິຈາລະນາຕົກລົງຂະຫຍາຍການຮ່ວມມືດ້ານພັກເພີ່ມຂຶ້ນຕື່ມ, ເຊິ່ງມາຮອດປັດຈຸບັນ ພັກປະຊາຊົນປະຕິວັດລາວ ມີສາຍພົວພັນກັບ 145 ພັກການເມືອງຈາກ 82 ປະເທດ, ມີສະມາຄົມມິດຕະພາບລາວກັບຕ່າງປະເທດ 20 ສະມາຄົມ ແລະ ຄະນະສັນຕິພາບ ແລະ ສາມັກຄີຂອງລາວ. ນີ້ເປັນການສະແດງໃຫ້ເຫັນເຖິງການເຮັດສຳເລັດພາລະບົດບາດຂອງ ນີ້ຖືວ່າເປັນການສະແດງໃຫ້ເຫັນເຖິງການເຮັດສຳເລັດພາລະບົດບາດເປັນເສນາທິການໃຫ້ແກ່ສູນກາງພັກ ໃນການເຄື່ອນໄຫວຕ່າງປະເທດດ້ານພັກ ແລະ ການທູດປະຊາຊົນ, ອັນໄດ້ເຮັດໃຫ້ມີເພື່ອນມິດນັບມື້ນັບເພີ່ມຂຶ້ນ. ບົດບາດຂອງພັກລັດເຮົາໄດ້ຮັບການຍົກສູງໃນເວທີພາກພື້ນ ແລະ ສາກົນ. ພ້ອມນີ້ຍັງໄດ້ເນັ້ນໃຫ້ພະນັກງານສະມາຊິກພັກຂອງຄະນະພົວພັນຕ່າງປະເທດສູນກາງພັກ ສຸມໃສ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງອົງຄະນະພັກ ພັກ, ຄະນະພົວພັນຕ່າງປະເທດສູນກາງພັກ, ແຜນພັດທະນາຂອງຄະນະພົວພັນຕ່າງປະເທດສູນກາງພັກແຕ່ປີ 2026 ຫາ 2030 ແລະ ຂໍ້ແຂ່ງຂັນຮັກຊາດຮັກພັດທະນາ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ພ້ອມນີ້ກໍໄດ້ສະແດງຄວາມເຊື່ອໝັ້ນວ່າ ດ້ວຍຈິດໃຈມານະບຸກບືນ, ຄວາມສາມັກຄີເປັນເອກະພາບພາຍໃນ ຈະເຮັດໃຫ້ການປະຕິບັດໜ້າທີ່ຂອງຄະນະພົວພັນຕ່າງປະເທດສູນກາງພັກ ສືບຕໍ່ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ສືບຕໍ່ສ້າງສະພາບແວດລ້ອມທີ່ເອື້ອອຳນວຍ ໂດຍຍຶດໝັ້ນແນວທາງຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ ແລະ ປະຕິບັດນະໂຍບາຍເປີດກວ້າງການພົວພັນຮ່ວມມືແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບຕາມທິດນຳ, ເພີ່ມມິດຫຼຸດສັດຕູ. ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງອຸດົມໄຊ ສຸມໃສ່ເຈັດແຜນງານຈຸດສຸມສຳຄັນໃນການພັດທະນາຂະແໜງການກະສິກຳ ແລະ ສິ່ງແວດລ້ອມ, ໂດຍສະເພາະແຜນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກແຂວງອຸດົມໄຊຄັ້ງທີ 10 ໃຫ້ປາກົດຜົນເປັນຈິງ. ໂດຍລວມແລ້ວ ພາຍຫຼັງທີ່ພະແນກກະສິ ຕາມການໃຫ້ສຳພາດຂອງທ່ານ ພິມມະເສນ ຄຸນສິລິວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ ໄດ້ໃຫ້ຮູ້ກ່ຽວກັບເຈັດແຜນງານຈຸດສຸມສຳຄັນໃນການພັດທະນາຂະແໜງກະສິກຳ ແລະ ສິ່ງແວດລ້ອມ, ໂດຍຕິດພັນໃນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງອຸດົມໄຊຄັ້ງທີ 10 ໃຫ້ປາກົດຜົນເປັນຈິງ. ໃນນັ້ນຍັງໄດ້ສຸມໃສ່ຄາດໝາຍການຜະລິດສະບຽງອາຫານເປັນຫຼັກ ເພື່ອໃຫ້ພຽງພໍກັບການບໍລິໂພກພາຍໃນ ແລະ ຜະລິດສິນຄ້າສົ່ງອອກ ເພື່ອທົດແທນການນຳເຂົ້າໃຫ້ຫຼຸດໜ້ອຍຖອຍລົງ. ພ້ອມນີ້ ພະແນກກະສິກຳ ແລະ ສິ່ງແວດລ້ອມ ຍັງໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການປູກ, ຝັງ ແລະ ລ້ຽງສັດເປັນສິນຄ້າ ດ້ວຍຫຼາຍຮູບຫຼາຍແບບ, ຫຼາຍວິທີການ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າພາຍໃນແຂວງ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ກໍຄືທີ່ອັນພົ້ນເດັ່ນຢູ່ໃນອຸດົມໄຊ ເສດຖະກິດເອກະລາດເປັນເຈົ້າຕົວເອງທາງດ້ານກະສິກຳພວກເຮົານີ້ ກໍຖືວ່າ ເວົ້າໄປບາງທີນະ ການຜະລິດຊີ້ນ ຖືວ່າພວກເຮົາພຽງພໍກັບຄວາມຕ້ອງການຂອງສັງຄົມ. ດຽວນີ້ອັດຕາການບໍລິໂພກຊີ້ນພວກເຮົາສະເລ່ຍກໍໄດ້ 60 ກິໂລກຣາມຕໍ່ຄົນຕໍ່ປີ, ເຊິ່ງໃນນັ້ນອັນເດັ່ນກວ່າໝູ່ກໍແມ່ນຊີ້ນໝູຫັ້ນແຫຼະ ພວກເຮົາກໍສະໜອງໄດ້ພຽງພໍຢູ່ໃນຕະຫຼາດ ຖືວ່າໄດ້ສົ່ງອອກຕ່າງແຂວງໄດ້ຫັ້ນແຫຼະ ໝູ. ປາກໍເຊັ່ນກັນ ປາແທ້ເຖິງວ່າສົ່ງອອກໜ້ອຍ ແຕ່ກໍພຽງພໍຢູ່ພາຍໃນ. ສ່ວນໄຂ່ນີ້ພວກເຮົາເຫຼືອແລ້ວດຽວນີ້ ໄຂ່ກິນ ໄຂ່ໄກ່ນີ້ແຫຼະ ໄຂ່ໂຕນີ້ຈະເປັນໄຂ່ທີ່ມີຄຸນນະພາບດີນະ ສັງຄົມຍອມຮັບ ພວກເຮົາກໍໃກ້ຊິດຕິດແທ້ໆ. ຜ່ານມາກໍໄດ້ເຮັດການຜະລິດຄືກັນເລື່ອງໄຂ່ ແຕ່ວ່າເປັນຟາມຂະໜາດນ້ອຍກະຈັດກະຈາຍ ພວກເຮົາກໍຍັງພ້ອມທີ່ປັບປຸງຢູ່ ເຂົາເຈົ້າກໍ ເພາະວ່າຢ້ານໂຕນີ້ຂຶ້ນມາແລ້ວໂຕຫົວໜ່ວຍນ້ອຍກໍຈະສະຫຼາຍໄປ ແຕ່ວ່າພວກເຮົາກໍຍັງໄດ້ເບິ່ງຫົວໜ່ວຍນ້ອຍຄືກັນເນາະ ໃນລັກສະນະແນວນັ້ນ. ທ່ານຍັງໄດ້ກ່າວຕື່ມອີກວ່າ ວຽກງານການປູກຝັງລ້ຽງສັດ ກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ປະຊາຊົນ, ຜູ້ປະກອບການພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນ ເພື່ອສົ່ງເສີມໃນຮູບແບບ 2+3 ແລະ 1+4 ເປັນຫຼັກ, ເຊິ່ງຕ່າງຝ່າຍຕ່າງໄດ້ຮັບຜົນຮ່ວມກັນ. ໃນໄລຍະຜ່ານມາ, ການຈັດຕັ້ງປະຕິບັດເຫັນວ່າມີຫຼາຍອັນທີ່ພົ້ນເດັ່ນ, ປະສົບຜົນສຳເລັດຕາມລະດັບຄາດໝາຍ. ສ່ວນໜ້າວຽກຈຸດສຸມພວກເຮົາປັດຈຸບັນນີ້ ພາຍຫຼັງທີ່ເກັບກູ້ຜົນຜະລິດລະດູຝົນກໍສຳເລັດ, ພວກເຮົາກໍຈະໄດ້ສຸມໃສ່ການຜະລິດລະດູແລ້ງໃນປີຕໍ່ໄປນີ້. ໃນການຜະລິດລະດູແລ້ງ ເຮົາກໍສຸມໃສ່ໃນຄາດຄະເນ ໃນເນື້ອທີ່ວາງແຜນໄວ້ກໍປະມານ 4,800 ກວ່າເຮັກຕາເນາະ, ຄາດຄະເນຜົນຜະລິດກໍໄດ້ປະມານ 65,000 ໂຕນ. ເຊິ່ງໃນນັ້ນພວກເຮົາກໍໄດ້ດຶງດູດນັກທຸລະກິດຜູ້ປະກອບການມາສົ່ງເສີມປະມານ 20 ຫົວໜ່ວຍ ຈະປູກໃນ ມີຫຼາຍຊະນິດພືດຫັ້ນແຫຼະ, ໂດຍສະເພາະກໍແມ່ນໝາກໂມ, ໝາກອຶ, ຖົ່ວເຫຼືອງສົດ, ຜັກສົດ, ຖົ່ວຂຽວ, ຜັກສົດ, ຜັກຖົ່ວເບີ ແລ້ວກໍໝາກເຜັດ. ສິ່ງຕົ້ນຕໍຂອງເຮົາປູກ ເພາະວ່າພວກອັນນີ້ມີຕະຫຼາດທີ່ວ່າແນ່ນອນແລ້ວ. ສຳລັບຈຸດສຸມໃນຕໍ່ໜ້າ, ທາງພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ມີແຜນງານອັນລະອຽດ ເພື່ອສືບຕໍ່ຊຸກຍູ້ສົ່ງເສີມໃຫ້ປະຊາຊົນ, ຜູ້ປະກອບການ ຍູ້ແຮງຂະບວນການປູກ, ການລ້ຽງໃຫ້ເຂັ້ມແຂງກວ່າເກົ່າ, ເປັນເຈົ້າການປະກອບສ່ວນວຽກງານດັ່ງກ່າວໃນລະດູແລ້ງ ເປັນສິນຄ້າ, ເປັນຂະບວນການຟົດຟື້ນ ເພື່ອແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ, ຮັ່ງມີຜາສຸກ ຕາມແນວທາງນະໂຍບາຍຂອງພັກລັດ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ. ພວກເຮົາໄປພັກຊົມສິ່ງທີ່ໜ້າສົນໃຈ ແລະ ເຄົາລົບທຸງຊາດບຶດໜຶ່ງ. ໄລຍະຕໍ່ໄປຍັງມີຫຼາຍຂ່າວທີ່ສຳຄັນມານຳສະເໜີ. ໃຫ້ລູກມີດີໄດ້ອີກຫຼາຍ. ລູກຢາກເປັນນັກສຳຫຼວດ. ໂອ້ ລູກຢາກເປັນນັກຄິດ. ຮີໂຣ ຊ່ວຍເຫຼືອຄົນອື່ນ. ໃໝ່ ດູເມັກດູໂກຣ ມາພ້ອມສານອາຫານດີໆອີກຫຼາຍຢ່າງ ໃຫ້ລູກມີດີໄດ້ອີກຫຼາຍ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ, ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ, ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກບິວມາ ສິງກະໂປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວໃນໄລຍະທີສອງ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງລາວ ໄດ້ສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ ໃນລະຫວ່າງວັນທີ 26 ຫາ 27 ມັງກອນ 2026. ໂດຍຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງຢ້ຽມຢາມລັດຖະກິດສາທາລະນະລັດສັງຄົມນິຍົມຫວຽດນາມ ແຕ່ວັນທີ 26 ຫາ 27 ມັງກອນ 2026 ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ການຢ້ຽມຢາມຄັ້ງນີ້ແມ່ນເປັນຄັ້ງທຳອິດ ພາຍຫຼັງທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກປະຊາຊົນປະຕິວັດລາວສະໄໝທີ 12 ໃນຕົ້ນເດືອນມັງກອນ 2026 ຜ່ານມາ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໃນຕອນເຊົ້າຂອງວັນທີ 26 ມັງກອນ 2026 ທີ່ທຳນຽບປະທານປະເທດ, ໂດຍມີສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມ. ໃນພິທີ, ສະຫາຍ ໂຕເລິມ ໄດ້ນຳພາສະຫາຍ ທອງລຸນ ສີສຸລິດ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງ, ກອງດຸລິຍາງ, ໄດ້ບັນເລງເພງຊາດລາວ ແລະ ເພງຊາດຫວຽດນາມຕາມລຳດັບ, ພ້ອມທັງມີການຍິງປືນໃຫຍ່ 21 ນັດ. ຫຼັງຈາກນັ້ນ, ຜູ້ບັນຊາການກອງກຽດຕິຍົດໄດ້ລາຍງານ ແລະ ຮຽນເຊີນສະຫາຍ ທອງລຸນ ສີສຸລິດ ກວດແຖວກອງກຽດຕິຍົດ ແລ້ວສອງເລຂາທິການໃຫຍ່ໄດ້ແນະນຳຄະນະທາງການຂອງສອງຝ່າຍຕາມລຳດັບ ແລະ ຮັບຊົມການເດີນສວນສະໜາມຂອງກອງທັບປະຊາຊົນຫວຽດນາມ. ພາຍຫຼັງພິທີຕ້ອນຮັບ, ສອງເລຂາທິການໃຫຍ່ໄດ້ດຳເນີນການພົບປະສອງຝ່າຍຢ່າງເປັນທາງການ ເພື່ອຕີລາຄາການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ ແລະ ກຳນົດທິດທາງຮ່ວມມືໃນຕໍ່ໜ້າ. ໂອກາດນີ້ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນລາວ-ຫວຽດນາມທີ່ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ໂດຍສະເພາະແມ່ນການພົວພັນທາງດ້ານການເມືອງ, ສືບຕໍ່ຄວາມໄວ້ເນື້ອເຊື່ອໃຈກັນແລະກັນໃນລະດັບສູງສຸດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ສືບຕໍ່ເປັນເສົາຄ້ຳທີ່ໝັ້ນຄົງໃນການພົວພັນສອງຝ່າຍ, ວຽກງານເສດຖະກິດການຄ້າ, ມູນຄ່າການຄ້າສອງປະເທດ ມີການເຕີບໂຕໃນຕົວເລກທີ່ໜ້າເພິ່ງພໍໃຈ ແລະ ບັນດາໂຄງການຮ່ວມມືຍຸດທະສາດໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ສຳລັບທິດທາງແຜນການຮ່ວມມືໃນຕໍ່ໜ້າ, ສອງເລຂາທິການໃຫຍ່ໄດ້ເຫັນດີເປັນເອກະພາບກັນໃນການສືບຕໍ່ຮ່ວມມືໃນທິດທາງຍຸດທະສາດຄື ການເມືອງ, ການຕ່າງປະເທດ, ຮັກສາມູນເຊື້ອການແລກປ່ຽນຢ້ຽມຢາມ ແລະ ການພົບປະເຊິ່ງກັນແລະກັນ ລະຫວ່າງການນຳຂັ້ນສູງຢ່າງເປັນປົກກະຕິ, ຍົກສູງຄຸນນະພາບ ແລະ ລົງເລິກການຮ່ວມມືທີ່ມີລັກສະນະຍຸດທະສາດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ຮັດແໜ້ນການພົວພັນຮ່ວມມື ແລະ ປະສານສົມທົບກັນຢ່າງໃກ້ຊິດ, ດ້ານເສດຖະກິດການຄ້າ, ສຸມໃສ່ສ້າງເງື່ອນໄຂອຳນວຍຄວາມສະດວກ ເພື່ອຊຸກຍູ້ໃນການເຊື່ອມໂຍງພື້ນຖານເສດຖະກິດ ເຊັ່ນ ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ສົ່ງເສີມການຄ້າສອງສົ້ນໃຫ້ບັນລຸ 5 ເຖິງ 10 ຕື້ໂດລາສະຫະລັດໃນອະນາຄົດ. ດ້ານວັດທະນະທຳສັງຄົມ, ເອົາໃຈໃສ່ໂຄສະນາເຜີຍແຜ່ ແລະ ສຶກສາອົບຮົມປະຊາຊົນ, ໂດຍສະເພາະແມ່ນຄົນຮຸ່ນໜຸ່ມ ກ່ຽວກັບຄຸນຄ່າ ແລະ ຄວາມໝາຍສຳຄັນທາງປະຫວັດສາດຂອງສາຍພົວພັນພິເສດລາວ-ຫວຽດນາມ. ດ້ານການກະກຽມປີສາມັກຄີ, ກະກຽມຄວາມພ້ອມຮອບດ້ານເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມປີ 2027 ຄົບຮອບ 65 ປີ ການສ້າງຕັ້ງສາຍພົວພັນການທູດ ແລະ ຄົບຮອບ 50 ປີ ການເຊັນສົນທິສັນຍາມິດຕະພາບ ແລະ ການຮ່ວມມື. ໃນຕອນທ້າຍຂອງການພົບປະ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອຂອງພັກລັດ ແລະ ປະຊາຊົນຫວຽດນາມ ຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະເໝີຕົ້ນສະເໝີປາຍ, ພ້ອມທັງໄດ້ເຊື້ອເຊີນສະຫາຍ ໂຕເລິມ ມາຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 5 ຫາທີ 6 ກຸມພາ 2026. ພາຍຫຼັງສຳເລັດການພົບປະ, ສອງເລຂາທິການໃຫຍ່ລາວ-ຫວຽດນາມ ໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນສອງສະບັບຄື ຂໍ້ຕົກລົງການຮ່ວມມືລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ກັບຫ້ອງວ່າການສູນກາງພັກຄອມມູນິດຫວຽດນາມ ໃນໄລຍະປີ 2026 ຫາ 2030. ບົດບັນທຶກການຮ່ວມມືລະຫວ່າງອົງຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ອົງຄະນະພັກອົງການປົກຄອງນະຄອນຫຼວງຮ່າໂນ້ຍ ໄລຍະປີ 2026 ຫາ 2030. ໃນໂອກາດຢ້ຽມຢາມລັດຖະກິດຄັ້ງນີ້, ສະຫາຍ ທອງລຸນ ສີສຸລິດ ຍັງໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ພົບປະກັບການນຳຂັ້ນສູງຂອງຫວຽດນາມອີກຫຼາຍທ່ານ ເພື່ອສືບຕໍ່ປຶກສາຫາລື ແລະ ເພີ່ມທະວີການຮ່ວມມືໃນທຸກຂົງເຂດ, ໂດຍໄດ້ພົບປະກັບສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງໃນການພົບປະສະຫາຍ ເລືອງເກືອງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້ ທີ່ເປັນປະເທດທຳອິດຂອງການເຄື່ອນໄຫວວຽກງານການຕ່າງປະເທດຂອງສະຫາຍ ທອງລຸນ ສີສຸລິດ ພາຍຫຼັງໄດ້ຮັບການເລືອກຕັ້ງເປັນເລຂາທິການໃຫຍ່, ເຊິ່ງເປັນເຫດການທາງດ້ານການເມືອງທີ່ມີຄວາມໝາຍສຳຄັນທາງປະຫວັດສາດ. ສອງຝ່າຍໄດ້ຢືນຢັນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ໃຫ້ນັບມື້ນັບຂະຫຍາຍຍິ່ງໆຂຶ້ນ. ພົບປະກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ຫ້ອງວ່າການລັດຖະບານ. ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ແລະ ຕີລາຄາສູງຕໍ່ການພົວພັນຮ່ວມມືໃນໄລຍະຜ່ານມາ, ໂດຍສະເພາະແມ່ນການພົວພັນທາງດ້ານການເມືອງທີ່ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ເປັນເສົາຫຼັກທີ່ໝັ້ນຄົງ. ສອງຝ່າຍເຫັນດີສືບຕໍ່ຊຸກຍູ້ຂະແໜງການທີ່ກ່ຽວຂ້ອງໃນການຈັດຕັ້ງຜັນຂະຫຍາຍຜົນການພົບປະຂອງສອງກົມການເມືອງປະຈຳປີ 2026 ແລະ ຜົນກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວີພາຄີລາວ-ຫວຽດນາມ ໃຫ້ເປັນຮູບປະທຳ ແລະ ມີປະສິດທິຜົນຍິ່ງຂຶ້ນ. ພົບປະສະຫາຍ ເຈິນ ແທງ ເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ເຫັນດີສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງອົງການນິຕິບັນຍັດໃຫ້ມີໝາກຜົນຕົວຈິງ ແລະ ກ້າວສູ່ລວງເລິກ, ໂດຍສະເພາະແມ່ນການຮ່ວມມືກັນຈັດຕັ້ງປະຕິບັດບັນດາບົດບັນທຶກຊ່ວຍຈຳທີ 2, ໂດຍສະເພາະແມ່ນການຮ່ວມມືກັນໃນການຈັດຕັ້ງປະຕິບັດບົດບັນທຶກຊ່ວຍຈຳ ທີ່ສອງສະພາແຫ່ງຊາດໄດ້ລົງນາມຮ່ວມກັນ, ຊຸກຍູ້ການພົວພັນຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ໃຫ້ຂະຫຍາຍຕົວສູງຂຶ້ນ, ໃຫ້ສົມຄູ່ກັບການພົວພັນທາງດ້ານການເມືອງ. ພິເສດ, ໄດ້ແລກປ່ຽນບົດຮຽນ ແລະ ປະສົບການຮ່ວມກັນໃນການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດໃໝ່ທີ່ຈະມາເຖິງນີ້. ພິເສດໃນວັນທີ 26 ມັງກອນ 2026 ທີ່ສູນປະຊຸມສາກົນນະຄອນຫຼວງຮ່າໂນ້ຍ ໄດ້ມີກອງປະຊຸມແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ທອງລຸນ ສີສຸລິດ ໄດ້ແຈ້ງບັນຫາພື້ນຖານກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ໃຫ້ການນຳຂອງພັກຄອມມູນິດຫວຽດນາມຮັບຊາບຢ່າງເປັນທາງການ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍ, ຄວາມສຳຄັນຂອງກອງປະຊຸມ ທີ່ໄດ້ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3, ກຳນົດແນວທາງນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ ແລະ ກຳນົດວິໄສທັດຮອດປີ 2055. ສະຫາຍ ໂຕເລິມ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຈົບງາມຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຕີລາຄາສູງຕໍ່ການເດີນທາງມາແຈ້ງຜົນສຳເລັດໃນຄັ້ງນີ້. ສ່ວນວັນທີ 27 ມັງກອນ 2026 ສະຫາຍ ທອງລຸນ ສີສຸລິດ ແລະ ຄະນະ ໄດ້ສືບຕໍ່ດຳເນີນການເຄື່ອນໄຫວທີ່ສຳຄັນຕ່າງໆ ຄື ໃນຕອນເຊົ້າ ໄດ້ໄປວາງພວງມາລາທີ່ອະນຸສາວະລີນັກຮົບວີລະຊົນຫວຽດນາມ ແລະ ສຸສານປະທານໂຮຈິມິນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ບັນດານັກຮົບປະຕິວັດທີ່ເສຍສະຫຼະເລືອດເນື້ອໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ ແລະ ຕໍ່ຄຸນງາມຄວາມດີຂອງປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ. ຫຼັງຈາກນັ້ນ, ສະຫາຍ ທອງລຸນ ສີສຸລິດ ແລະ ຄະນະ ໄດ້ໄປຢ້ຽມຢາມພົບປະກັບສະຫາຍ ນົງ ດຶກແມັງ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານ ທີ່ສືບຕໍ່ໄດ້ຮັບການເສີມຂະຫຍາຍນັບມື້ນັບກ້າວເຂົ້າສູ່ລວງເລິກ ແລະ ໄດ້ຍົກລະດັບການພົວພັນຂຶ້ນເປັນຫຸ້ນສ່ວນຍຸດທະສາດ. ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄປຢ້ຽມຢາມ ແລະ ເຮັດວຽກກັບອົງຄະນະພັກ, ອົງການປົກຄອງນະຄອນຫຼວງຮ່າໂນ້ຍ, ໂດຍໄດ້ພົບປະກັບສະຫາຍ ຫງວຽນ ຍຸຍ ງອກ ເລຂາຄະນະພັກນະຄອນຫຼວງຮ່າໂນ້ຍ. ສະຫາຍ ທອງລຸນ ສີສຸລິດ ໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງນະຄອນຫຼວງຮ່າໂນ້ຍ ແລະ ໄດ້ຊີ້ນຳໃຫ້ສອງນະຄອນຫຼວງວຽງຈັນ ແລະ ຮ່າໂນ້ຍ ສືບຕໍ່ແລກປ່ຽນບົດຮຽນ ແລະ ຮ່ວມມືກັນຢ່າງໃກ້ຊິດ ເພື່ອພ້ອມກັນພັດທະນາ ແລະ ຈະເລີນຮຸ່ງເຮືອງ. ນອກຈາກນີ້, ຄະນະຍັງໄດ້ໄປຢ້ຽມຢາມກຸ່ມລັດວິສາຫະກິດໄຟຟ້າຫວຽດນາມ EVN ແລະ ຮັບຟັງການລາຍງານກ່ຽວກັບການເຄື່ອນໄຫວຂອງບໍລິສັດ ແລະ ບົດຮຽນໃນການປະຕິຮູບລັດວິສາຫະກິດ. ສະຫາຍເລຂາທິການໃຫຍ່ໄດ້ເນັ້ນໃຫ້ EVN ສືບຕໍ່ເພີ່ມການພົວພັນຮ່ວມມືກັບລັດວິສາຫະກິດໄຟຟ້າລາວ EDL. ໃນຕອນບ່າຍ, ສະຫາຍ ທອງລຸນ ສີສຸລິດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ບຸຍ ທິ ມິງ ຮວາຍ ປະທານຄະນະກຳມະການສູນກາງແນວໂຮມປະເທດຊາດຫວຽດນາມ ແລະ ສະຫາຍ ຫງວຽນ ດຶກວິງ ປະທານສະມາຄົມມິດຕະພາບຫວຽດນາມ-ລາວ. ສະຫາຍເລຂາທິການໃຫຍ່ໄດ້ຕີລາຄາສູງຕໍ່ການປະກອບສ່ວນຂອງອົງການຈັດຕັ້ງມະຫາຊົນເຫຼົ່ານີ້ ແລະ ໄດ້ຊີ້ນຳໃຫ້ສອງຝ່າຍສືບຕໍ່ກົນໄກປະສານງານ, ແລກປ່ຽນຂໍ້ມູນຂ່າວສານ, ຊຸກຍູ້ການໄປມາຫາສູ່ກັນ ແລະ ສຶກສາອົບຮົມຄົນຮຸ່ນໜຸ່ມ ເພື່ອປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນອັນດີງາມທີ່ມີໜຶ່ງດຽວໃນໂລກນີ້ ແລະ ຍືນຍົງຄູ່ພາລະກິດການປະຕິວັດຂອງສອງຊາດ. ແລະ ໃນເວລາ 16 ໂມງຂອງວັນທີ 27 ມັງກອນ 2026 ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງກັບຄືນສາທາລະນະລັດປະຊາທິປະໄຕປະຊາຊົນລາວ ດ້ວຍຖ້ຽວບິນພິເສດຢ່າງຈົບງາມ. ການຢ້ຽມຢາມລັດຖະກິດຄັ້ງນີ້ ໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ວັນທີ 30 ມັງກອນ 2026 ນີ້ ທີ່ສະພາແຫ່ງຊາດ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ໂຈນາຕິນ ດາເລີຄິງ ເອກອັກຄະລັດຖະທູດແຫ່ງນິວຊີແລນ ຫຼື ນູເວນເຊລັງ ປະຈຳລາວ, ເຊິ່ງມີສຳນັກງານຕັ້ງຢູ່ນະຄອນຫຼວງບາງກອກ ປະເທດໄທ, ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ລາວ. ທ່ານນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດການປະຕິບັດໜ້າທີ່ທາງການທູດຢູ່ລາວ ຕະຫຼອດໄລຍະເວລາຜ່ານມາ, ເຊິ່ງທ່ານເອກອັກຄະລັດຖະທູດໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນວຽກງານສົ່ງເສີມ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນູເວນເຊລັງ ໃນໄລຍະຜ່ານມາ. ລາວ ແລະ ນູເວນເຊລັງ ໄດ້ສ້າງສາຍພົວພັນການທູດນຳກັນໃນວັນທີ 7 ກຸມພາ ປີ 1963. ການພົວພັນສອງຝ່າຍໄດ້ດຳເນີນ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ການແລກປ່ຽນການຢ້ຽມຢາມລະຫວ່າງການນຳຂັ້ນສູງ ແລະ ຂັ້ນຕ່າງໆຂອງສອງປະເທດ ໄດ້ເລີ່ມຕົ້ນໃນປີ 1965 ເປັນຕົ້ນມາ. ຄຽງຄູ່ກັນນັ້ນ, ສອງປະເທດກໍໄດ້ໃຫ້ການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ພ້ອມນີ້, ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຍັງໄດ້ອວຍພອນໃຫ້ທ່ານທູດ ຈົ່ງປະສົບຜົນສຳເລັດໃນໜ້າທີ່ໃໝ່ ແລະ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ແລະ ໃນວັນດຽວກັນ, ວັນທີ 30 ມັງກອນ ທີ່ສຳນັກງານຫ້ອງວ່າການສູນກາງພັກ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ລີ ຢົງຊົນ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ປະຈຳລາວ. ໃນໂອກາດດັ່ງກ່າວ, ສະຫາຍທູດໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຊົມເຊີຍສະຫາຍພົນເອກ ວິໄລ ຫຼ້າຄຳຟອງ ທີ່ໄດ້ຮັບເລືອກຕັ້ງເປັນຜູ້ປະຈຳການຄະນະເລຂາທິການສູນກາງພັກສະໄໝທີ 12 ເຊິ່ງເປັນການສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຈາກສູນກາງພັກ ແລະ ຜູ້ແທນກອງປະຊຸມໃຫຍ່. ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຂອບໃຈສະຫາຍທູດ ທີ່ມາຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືຕໍ່ຜູ້ປະຈຳການຄະນະເລຂາທິການສູນກາງພັກ ທີ່ໄດ້ຮັບເລືອກຕັ້ງໃນກອງປະຊຸມໃຫຍ່ຄັ້ງນີ້, ພ້ອມທັງໄດ້ແຈ້ງຜົນສຳເລັດຂອງກອງປະຊຸມໃຫຍ່ດັ່ງກ່າວໃຫ້ສະຫາຍທູດຊາບ ແລະ ໄດ້ສະແດງຄວາມຂອບໃຈຕໍ່ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ທີ່ໄດ້ສົ່ງໂທລະເລກອວຍພອນກອງປະຊຸມໃຫຍ່ຄັ້ງທີ 12 ແລະ ໂທລະເລກຊົມເຊີຍໃນນາມສະຫາຍ ກິມ ຈົງ ອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ ເຖິງສະຫາຍ ທອງລຸນ ສີສຸລິດ ໃນໂອກາດທີ່ໄດ້ຮັບເລືອກເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12. ພ້ອມນັ້ນ, ສອງຝ່າຍໄດ້ຕີລາຄາສູງຕໍ່ຜົນສຳເລັດການພົບປະລະຫວ່າງການນຳຂັ້ນສູງຂອງພັກລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ໃນທ້າຍປີ 2025 ຜ່ານມາ, ຍິນດີຮ່ວມກັນສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນໃນການຈັດຕັ້ງຜັນຂະຫຍາຍຜົນສຳເລັດການພົບປະດັ່ງກ່າວ ເພື່ອປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອທີ່ມີມາແຕ່ດົນນານ ລະຫວ່າງສອງພັກສອງລັດ, ປະຊາຊົນສອງຊາດ ໃຫ້ໄດ້ຮັບການເສີມຂະຫຍາຍ ແລະ ພັດທະນາຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ ແລະ ສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ. ໄດ້ມີພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂດຍປະຕິບັດເນື້ອໃນຈິດໃຈຂອງຄຳສັ່ງ ແລະ ມະຕິຕົກລົງຂອງກົມການເມືອງສູນກາງພັກ ໃນຕອນບ່າຍຂອງມື້ນີ້ ວັນທີ 29 ມັງກອນ 2026 ຢູ່ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໃຫ້ກຽດເຂົ້າຮ່ວມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ມີຄະນະບໍລິຫານງານພັກ, ຄະນະນຳ, ພະນັກງານການນຳຫຼັກແຫຼ່ງ, ພະນັກງານ ພ້ອມດ້ວຍແຂກຖືກເຊີນ. ໃນພິທີ ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ກໍໄດ້ຜ່ານບົດສະຫຼຸບການນຳພາຊີ້ນຳວຽກງານຮອບດ້ານໃນຕະຫຼອດໄລຍະຜ່ານມາ, ໂດຍກໍໄດ້ຍົກໃຫ້ເຫັນເຖິງຜົນງານທີ່ພົ້ນເດັ່ນໃນການຈັດຕັ້ງປະຕິບັດຜ່ານມາ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ກົມການເມືອງສູນກາງພັກ, ຕົກລົງແຕ່ງຕັ້ງສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ ເປັນເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ພ້ອມກັນນີ້ກໍໄດ້ຜ່ານຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່. ກົມການເມືອງສູນກາງພັກອອກຄຳສັ່ງຍົກຍ້າຍສະຫາຍ ພູວົງ ອຸ່ນຄຳແສນ ໄປຮັບໜ້າທີ່ໃໝ່ຢູ່ແຂວງຊຽງຂວາງ. ແລະ ໃນຕອນທ້າຍພິທີ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ຕໍ່ກັບຜົນງານທີ່ສະຫາຍໄດ້ນຳພາຍາດມາໄດ້ຫຼາຍຜົນງານທີ່ພົ້ນເດັ່ນຕະຫຼອດໄລຍະທີ່ປະຕິບັດໜ້າທີ່ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ພ້ອມກັນນີ້ກໍໄດ້ເນັ້ນໃຫ້ສະຫາຍ ອະນຸພາບ ຕຸນາລົມ ທີ່ໄດ້ຖືກແຕ່ງຕັ້ງເປັນຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດຜູ້ໃໝ່ ຈະນຳພາສະຖາບັນສືບຕໍ່ພາລະກິດອັນສຳຄັນໃນການຝຶກອົບຮົມ ແລະ ພັດທະນາບຸກຄະລາກອນດ້ານການເມືອງ ແລະ ການປົກຄອງ ໃຫ້ມີຄຸນນະພາບ ແລະ ມີຄວາມສາມາດໃນການຮັບໃຊ້ພັກ ແລະ ລັດຢ່າງມີປະສິດທິຜົນ. ສະຫາຍປະທານສູນກາງແນວລາວສ້າງຊາດ ໄດ້ມີຄຳເຫັນຕໍ່ກອງປະຊຸມຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9 ແລະ ການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9. ພາຍຫຼັງດຳເນີນກອງປະຊຸມຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9 ມາເປັນເວລາ 1 ວັນ, ຕອນເຊົ້າວັນທີ 30 ມັງກອນ 2026 ບັນດາຜູ້ແທນເຂົ້າຮ່ວມກອງປະຊຸມໄດ້ຮັບຟັງການປະກອບຄຳເຫັນໂອ້ລົມຈາກສະຫາຍສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ. ສະຫາຍໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍສຳຄັນທີ່ສຸດ, ເປັນການເປີດສັງກາດໃໝ່, ເພາະເປັນການປຶກສາຫາລືຄັ້ງທຳອິດ ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ຈົ່ງພ້ອມກັນຄົ້ນຄວ້າ, ຕົກລົງ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ໃຫ້ກາຍເປັນແຜນງານ, ແຜນການລະອຽດ ແລະ ກຳນົດທິດທາງໃນການນຳພາຊີ້ນຳແຕ່ນີ້ຈົນຮອດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 10 ຕາມຄຳຂວັນທີ່ໄດ້ວາງໄວ້ວ່າ ເພີ່ມທະວີສ້າງການຫັນປ່ຽນຢ່າງແຂງແຮງ, ເຕົ້າໂຮມປຸກລະດົມຂົນຂວາຍຊາວໜຸ່ມເຍົາວະຊົນຂອງລາວບັນດາເຜົ່າປະຈັນບານເຂົ້າໃນການພັດທະນາເສດຖະກິດສັງຄົມ ຫັນເປັນດິຈິຕອນຕາມທິດສ້າງຄວາມເຂັ້ມແຂງເປັນເຈົ້າຕົນເອງ ແລະ ໄດ້ເນັ້ນໜັກຕື່ມອີກ 5 ຈຸດທີ່ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຕ້ອງນຳໄປຄົ້ນຄວ້າ ແລະ ຜັນຂະຫຍາຍຢ່າງມີເນື້ອໃນ, ເລິກເຊິ່ງ ແລະ ສ້າງການຫັນປ່ຽນຢ່າງແຂງແຮງ ດັ່ງນີ້ ຄືຕ້ອງເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດຕິດພັນກັບຍຸກດິຈິຕອນ, ສ້າງການຫັນປ່ຽນຢ່າງແຂງແຮງໃນການຈັດຕັ້ງ ແລະ ບຳລຸງສ້າງພະນັກງານປະຈັນບານເຂົ້າໃນການພັດທະນາເສດຖະກິດສັງຄົມຫັນເປັນດິຈິຕອນ, ສ້າງຄວາມເຂັ້ມແຂງເປັນເຈົ້າຕົນເອງ ແລະ ເອົາໃຈໃສ່ວຽກງານການພົວພັນຮ່ວມມືສາກົນຢ່າງເປັນເຈົ້າການ ແລະ ຢ່າງມີຈຸດສຸມ. ພາລະກິດການນຳພາຊາວໜຸ່ມໃນສະໄໝທີ 9 ແມ່ນມີຄວາມທ້າທາຍ, ແຕ່ກໍເຕັມໄປດ້ວຍກາລະໂອກາດໃໝ່. ຕາງໜ້າກົມການເມືອງສູນກາງພັກ ຂໍຮຽກຮ້ອງມາຍັງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວທຸກສະຫາຍ ຈົ່ງເຊີດຊູຄວາມເປັນເຈົ້າການ, ມີຄວາມສາມັກຄີເປັນເອກະພາບ, ເປັນແບບຢ່າງຂອງຄວາມກ້າຫານ, ຫົວຄິດປະດິດສ້າງ ແລະ ຄວາມເຂັ້ມແຂງເປັນເຈົ້າຕົນເອງ. ເຊື່ອໝັ້ນວ່າອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຈະສືບຕໍ່ປະຕິບັດພາລະກິດອັນມີກຽດຂອງຕົນໃຫ້ປາກົດຜົນເປັນຈິງ, ເປັນການປະກອບສ່ວນອັນໃຫຍ່ຫຼວງເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄປຕາມທິດສັງຄົມນິຍົມ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.